ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ດຽວເຮົາຈະມາເລີ່ມສືບຕໍ່ເນາະທຸກຄົນເນາະ, ມາສືບຕໍ່ໃນການເກັບກຳໄລງົບ 35 ຫຼຽນ. ເຊິ່ງວ່າ EP ນີ້ຈະເປັນ EP ທີ 13 ເດີນທາງມາໄກສົມຄວນເນາະ. ເຊິ່ງວ່າໃນການຕັ້ງເປົ້າກຳໄລມື້ລະ 3 ຫຼຽນນີ້ ຊູຊີບໍ່ໄດ້ເອົາບາດດຽວເນາະ, ກໍຄືເຮົາຈະບໍ່ເທຣດຮອບດຽວໄດ້ 3 ຫຼຽນນີ້, ເຮົາຈະແບ່ງເປັນຮອບ ເປັນຮອບ ເປັນຮອບໄປ, ເທຣດຫຼາຍຮອບເນາະ. 3 ຫຼຽນ ຄັນວ່າຈະໄດ້ກຳໄລແບບ 3 ຫຼຽນເປະໆ ເຮົາກໍຕ້ອງເທຣດສີ່ຮອບນະທຸກຄົນເນາະ, ສີ່ຮອບ ກໍຄືວິນອໍເດີໜຶ່ງ ແລ້ວເຮົາກໍຈະອອກເນາະ, ວິນອໍເດີໜຶ່ງ ແລ້ວເຮົາກໍຈະຢຸດການເທຣດເລີຍ, ກໍຄືພັກຊ່ວງໄປ 30 ນາທີ ຊົ່ວໂມງໜຶ່ງ 2 ຊົ່ວໂມງ ກໍວ່າດຽວໄປເນາະ, ຈຶ່ງກັບເຂົ້າມາເທຣດ. ກໍຄືອາໄສແບບວ່າເຂົ້າມາຈອບເອົາທຸກຄົນ, ເຂົ້າມາຈອບເອົາເນາະ, ອໍເດີໜຶ່ງແລ້ວກໍຢຸດ, ເຂົ້າມາຈອບເອົາ ອໍເດີໜຶ່ງແລ້ວກໍຢຸດ. ອັນນີ້ມັນຈະເຮັດໃຫ້ເຮົາແບບລົດຄວາມສ່ຽງເນາະ, ບໍ່ເຮັດໃຫ້ເຮົາໄປເຈີຊ່ວງຕະຫຼາດທີ່ວ່າຫຼາຍໆຄົນວ່າມັນລັອກນະ, ມັນດີດໂຕ ຫຼືວ່າຊ່ວງຕະຫຼາດທີ່ວ່າສະວິງມັນຜັນຜວນ ແຫວກແນວ ຫຼືວ່າອອກນອກลู่ນອກທາງຈາກເທັກນິກຂອງເຮົາເນາະ. ເອີ້ນວ່າເຮົາຈະມາເທຣດແບບນີ້ກັນທຸກຄົນ. ເອີ້ນວ່າ EP ທີ່ແລ້ວເນາະ ເຮົາກໍເກັບກຳໄລໄດ້ຢູ່ທີ່ 2.8 ຫຼຽນເນາະ, ເຮົາກໍຈະມາສືບຕໍ່ກັນ. ຖ້າຖາມວ່າມື້ໜຶ່ງນະ ເຮົາເທຣດໄດ້ກຳໄລສ່ຳນີ້ ແລ້ວເຮົາຢຸດໄດ້ບໍ່? ຄັນໄປເຈີຊ່ວງທີ່ວ່າຕະຫຼາດເຮົາບໍ່ຖະໜັດເນາະ, ມັນສະວິງແຮງ ມັນຜັນຜວນແຮງ, ເຮົາຢຸດໄດ້ບໍ່? ໄດ້ກຳໄລສ່ຳນີ້ ມັນຍັງບໍ່ທັນຮອດກຳໄລເຮົານີ້, ບໍ່ທັນຮອດເປົ້າເຮົາເປະໆນີ້. ໂອເຄທຸກຄົນ, ເອີ້ນວ່າເຮົາຢຸດໄດ້ເນາະ, ສ່ຳນີ້ເຮົາຢຸດໄດ້. ມັນບໍ່ຈຳເປັນເນາະທຸກຄົນເນາະ, ບໍ່ຈຳເປັນຕ້ອງໄປວິ່ງໄລ່ເຕັ້ນໄປຫາກຳໄລທີ່ວ່າຍັງໜ້ອຍດຽວເນາະ ທີ່ວ່າຊິຮອດ. ທັງທີ່ແບບຕະຫຼາດທີ່ແບບເຮົາບໍ່ຖະໜັດ ເຮົາກໍບໍ່ເທຣດເລີຍເນາະ, ໄດ້ກຳໄລສ່ຳນີ້ມັນດີແລ້ວທຸກຄົນ. ຢາກໃຫ້ເຫັນຄ່າເດີທຸກຄົນເດີ, ຢາກໃຫ້ເຫັນຄຸນຄ່າກຳໄລທີ່ເຮົາສ້າງໄວ້ ແລ້ວກໍຕົ້ນທຶນເນາະ. ເພາະວ່າແງ່ຂອງທຸລະກິດ ຫຼືວ່າການລົງທຶນນະ ຕົ້ນທຶນມັນສຳຄັນທີ່ສຸດທຸກຄົນ, ມັນສຳຄັນກວ່າກຳໄລເນາະ. ເຖິງວ່າເຮົາຊິແບບບໍ່ໄດ້ກຳໄລກໍແຕ່ເນາະ, ແຕ່ວ່າຂໍໃຫ້ຮັກສາຕົ້ນທຶນເຮົາໄດ້ ແລ້ວມັນດີທີ່ສຸດເນາະ ໃນແງ່ຂອງການລົງທຶນເດີທຸກຄົນເດີ. ຊິເວົ້າແບບສັ້ນໆສ່ຳນີ້ເນາະ ເພື່ອບໍ່ໃຫ້ຄລິບມັນຍາວເກີນ. ເຮົາຈະມາເລີ່ມການເທຣດເລີຍທຸກຄົນ. ກໍຄືກ່ອນອື່ນເນາະ ທີ່ເຂົ້າມາປຸບນີ້ ເຮົາຈະມາປັບເງິນສາກ່ອນທຸກຄົນ, ປັບເງິນເນາະ 1 ຫຼຽນກ່ອນ. ກໍຄືການຄູນເງິນເນາະ, ການເດີນເງິນແບບສະໄຕຊູຊີ ໝາຍແລກຈະໄປ 1 ຫຼຽນ, ບໍ່ວ່າຈະມີ 100 ຫຼຽນ 1000 ຫຼຽນກໍຢ່າ, ເພື່ອໃຫ້ໂອກາດເຮົາຫຼາຍຂຶ້ນໃນການຄູນເງິນເນາະທຸກຄົນເນາະ. ກໍຄືການເທຣດນະ ຖ້າວ່າເຮົາມີງົບຫຼາຍ ເຮົາບໍລິຫານທຶນເປັນເນາະ, ເຮົາຄູນເງິນນີ້ນະ ມີໂອກາດຫຼາຍເທົ່າເລີ ມັນແຮ່ງໄດ້ປຽບເທົ່ານັ້ນ ດີເທົ່ານັ້ນເນາະທຸກຄົນເນາະ. ເພາະວ່າເຮົາບໍ່ໄດ້ແບບວິເຄາະ ຫຼືວ່າບໍ່ໄດ້ແບບໃຊ້ເທັກນິກ ຫຼືແບບແມ່ນຢຳ 100% ເປະໆເດ້ທຸກຄົນ. ກໍຄືຖ້າວ່າ 100% ເນາະ ຈະອອກໄປ 10 ໄມ້ ຫຼືວ່າ 100 ໄມ້ ຈະຕ້ອງວິນ 100 ໄມ້ເນາະ. ອັນນີ້ເຮົາບໍ່ກາຣັນຕີໄດ້ວ່າເຮົາຈະວິນທຸກໄມ້ທຸກຄົນ, ກໍເລີຍວ່າຕ້ອງອາໄສການຫັກລ້າງແບບຄູນເງິນເນາະ. ໂອກາດຫ້າໄມ້ເນາະ, ງົບ 35 ຫຼຽນ, ເຮົາພາດໄປສາມໄມ້ ໄປວິນໄມ້ທີສີ່ ໄດ້ກຳໄລ ກູ້ທຶນກັບມາເນາະ. ສົມມຸດວ່າເຮົາພາດສີ່ໄມ້ ໄມ້ທີຫ້າເຮົາໄປວິນຊະນະມາ ເຮົາກໍໄດ້ກຳໄລກັບມາ ກູ້ຄືນຕົວທີ່ເຮົາເສຍມາເນາະ. ກຳໄລມັນອາດຈະໜ້ອຍ ແຕ່ວ່າມັນຫັກລ້າງໄດ້ທຸກຄົນເນາະ. ກຳໄລໜ້ອຍບໍ່ເປັນເລີຍ ຂໍໃຫ້ມັນໄດ້ກຳໄລເດີທຸກຄົນເດີ, ຈື່ຄຳນີ້ໄວ້. ກໍຄືເຮົາຈະໄປເບິ່ງກຣາຟໂຕທີ່ວ່າໂອເຄກ່ອນເນາະ. ດຽວຈະມາສັງເກດເບິ່ງເນາະວ່າກຣາຟໂຕເລີທີ່ສົມຄວນເທຣດ ບໍ່ສົມຄວນເທຣດ. ກໍຄືສັງເກດເບິ່ງໂຊລານາໃນທີມສາຍຍາວ ເຂົ້າມາປຸບເຫັນປັບນີ້ແລ້ວ ເຮົາເຂົ້າເຈີເລີຍແຫຼະທຸກຄົນ. ເຖິງວ່າແພັດເທີນເນາະ ແທ່ງທຽນກຣາຟລັກສະນະແບບນີ້ເນາະ ຈະເປັນກຣາຟທີ່ວ່າຫາກິນຂອງຫຼາຍຄົນເນາະ ຫຼືວ່າຂອງຄົນເລີກະຢ່າແຫຼະເນາະ. ເຖິງວ່າຊິແບບມັນເປັນກຣາຟທີ່ທຸກຄົນມັກກະຢ່າ, ແຕ່ສຳລັບຊູຊີບໍ່ມັກເນາະ, ໂຄດບໍ່ມັກເລີຍ ທີ່ວ່າມັນທີມສາຍຍາວໆໃນດີດໂຕນີ້. ກໍຄືບໍ່ວ່າຈະວິເຄາະເອງ ຫຼືວ່າຈະໃຊ້ເທັກນິກ ມັນລ້ວນແລ້ວແຕ່ສ່ຽງເນາະ, ຢູ່ໃນຈຸດທີ່ສູນສ່ຽງແນວນີ້ນະ, ສ່ຽງ ຫຼືວ່າເຮັດໃຫ້ເຮົາແບບຫົວຮ້ອນໄດ້ງ່າຍທີ່ສຸດທຸກຄົນ, ກຣາຟທີ່ແບບລັກສະນະແບບນີ້. ເພາະສະນັ້ນເຮົາຈະໄປເລືອກເບິ່ງເນາະທຸກຄົນເນາະ, ໄປເບິ່ງໂດດຄອຍ, ໂດດຄອຍກະຄ່ອນຂ້າງໂອເຄເນາະ, ແຕ່ເຮົາຈະບໍ່ເທຣດເດີທຸກຄົນ, ເຮົາຈະບໍ່ຟ້າວເທຣດເທື່ອ, ເຮົາຈະໄປເລືອກເບິ່ງກ່ອນເນາະ. ອັນນີ້ຈະເປັນທອງຄຳ, ທອງຄຳກະລັກສະນະປະມານນີ້ເນາະທຸກຄົນເນາະ. ເຮົາກໍຍັງບໍ່ຟ້າວເທຣດເທື່ອ, ຈະໄປເລືອກໂຕທີ່ແບບໂອເຄກ່ອນເນາະ. ກໍຄື BNB ໃນຊ່ວງນີ້ທຸກຄົນສັງເກດເບິ່ງເປັນແທ່ງທຽນແບບໂອເຄເລີຍເນາະ, ແທ່ງທຽນແບບເຕັມເນາະ, ເຕັມແໜ້ນ. ເພາະສະນັ້ນເຮົາຈະເລີ່ມມາສັງເກດເບິ່ງແທ່ງທຽນໂຕນີ້ ແລ້ວເຮົາກໍຈະເລີ່ມອອກອໍເດີເລີຍເນາະ. ກໍຄືໃນຊ່ວງນີ້ມັນມີຖານແນວຕ້ານຢູ່ນີ້ເນາະ, ຖານແນວຕ້ານກະຜ່ານສາກ່ອນທຸກຄົນ, ກະຜ່ານສາກ່ອນ. ດຽວຈະມາຕີກ່ອນເນາະ, ຈະມາມາກກ່ອນ. ກໍຄືອໍເດີແລກເນາະ ສຳຄັນສະເໝີສຳລັບຊູຊີເນາະ, ໃນການເທຣດແບບມີໂອກາດໜ້ອຍໃນນີ້ ແຮ່ງສຳຄັນເລີຍເນາະ. ເຮົາເຮັດແນວໃດກໍໄດ້ ແບບພະຍາຍາມໃຫ້ເຮົາແບບເຊຟເນາະ ຫຼືວິເຄາະແບບເປະໆເນາະ, ໃຫ້ມັນວິນອໍເດີແລກເລີຍແຮ່ງດີທຸກຄົນ. ມັນຈະບໍ່ສ່ຽງໃຫ້ເຮົາແບບຄູນເງິນໄປຕໍ່ເນາະ, ບໍ່ສ່ຽງໃຫ້ແບບເອົາຕົ້ນທຶນຂອງເຮົາໄປສ່ຽງທີ່ວ່າຈະເສຍເງິນເນາະທຸກຄົນເນາະ. ຖ້າວ່າເຮົາຄູນເງິນໄປເນາະ ເຮົາຈະໝັ້ນໃຈໄດ້ແນວເລີ ຈະມີເລີມາກາຣັນຕີແບບ 100% ວ່າເຮົາຈະໄປວິນໄມ້ທີສີ່ ໄມ້ທີຫ້າ ນີ້ ທຸກຄົນສັງເກດເບິ່ງເນາະ, ມັນຈະເປັນແນວນັ້ນເນາະ. ເຮົາຕ້ອງໄດ້ແບບເຊຟ ເຊຟເທົ່າທີ່ຈະແບບເຊຟໄດ້ເນາະທຸກຄົນເນາະ, ໃນການທີ່ວ່າເຮົາຈະອອກອໍເດີແລກ. ເຮົາອອກອໍເດີແລກໄປແລ້ວ ອໍເດີຕໍ່ໄປເຮົາຕ້ອງໄດ້ເທຣດເນາະ, ຕ້ອງໄດ້ຕາມໄປນີ້. ເພາະສະນັ້ນ ອໍເດີແລກນີ້ເຮົາຕ້ອງສຳຄັນເນາະທຸກຄົນເນາະ, ມັນຕ້ອງໄດ້ແບບແມ່ນຢຳເປະໆແທ້ໆ, ຕ້ອງແບບເຮົາໝັ້ນໃຈວ່ານັ້ນຊະເນາະ. ກໍຄືມື້ກີ້ນີ້ເນາະ, ຄັນວ່າຊູຊີຕາມເນາະ, ຊູຊີກົດເຂົ້າອໍເດີມື້ກີ້ນີ້ ຊູຊີພາດໄປແລ້ວເນາະ, ກໍຄືເຮົາເທຣດຕາມ ເທັກນິກເດ້ທຸກຄົນ ກໍຄືຕາມແທ່ງທຽນເນາະ. ແລ້ວອໍເດີນີ້ເດ້ ເປັນແທ່ງແດງ ຊູຊີກໍໝັ້ນໃຈເນາະ ກົດຕາມຂາຍ ແຕ່ບໍ່ທັນເດີທຸກຄົນເດີ ບໍ່ທັນ. ເອີ້ນວ່າເຮົາຈະມາເລີ່ມເຂົ້າອໍເດີນີ້ເນາະ ເອີ້ນວ່າມັນໄປຕາມແນວຕ້ານ ໄປຄຸມກັບຖານແນວຕ້ານແລ້ວ ມັນຈະກົດລາຄາລົງມາ. ແຕ່ຢ່າລືມວ່າຢູ່ນີ້ມີແນວຮັບເນາະ ບໍ່ທັນກໍບໍ່ເປັນເລີຍເນາະ ເຮົາຈະໄປຖ້າອໍເດີຖັດໄປ. ເອີ້ນວ່າເຮົາຂໍວິນແຕ່ອໍເດີດຽວເນາະ ຕໍ່ຮອບໜຶ່ງເຮົາກໍຈະຢຸດແລ້ວເດ້. ເຊິ່ງວ່າຫຼັກການເນາະ ຕີແນວຮັບແນວຕ້ານນີ້ຈະເປັນ ເອີ້ນວ່າເທັກນິກເນາະ ທີ່ວ່າຊູຊີມັກໃຊ້ເລີຍທຸກຄົນ ໃນການທີ່ວ່າມາຫາຈັງຫວະເຂົ້າອໍເດີເດີທຸກຄົນເດີ. ເອີ້ນວ່າເປັນອໍເດີທີ່ແບບມັກເນາະທຸກຄົນເນາະ ເປັນຈັງຫວະທີ່ແບບຕະຫຼາດທີ່ວ່າຄັກເນາະທຸກຄົນເນາະ ສຳລັບຊູຊີໃນການມາເບິ່ງແນວຮັບແນວຕ້ານເນາະ. ເບິ່ງແນວຕ້ານມັນຂຶ້ນໄປບໍ່ທະລຸແນວຕ້ານບໍ່ ຂຶ້ນໄປຕ່ຳແລ້ວມັນຈະກົດລາຄາລົງມາ ແລ້ວລົງມາຫາແນວຮັບເດ້ ຖ້າບໍ່ທະລຸລົງມາ ມັນກໍມີໂອກາດດີດໂຕຂຶ້ນໄປເນາະ. ມັນກໍຈະມີແຕ່ສ່ຳນີ້ ເພາະວ່າທຳມະຊາດຂອງກາຟແລ້ວເນາະ ມັນກໍຢ່າຄືຄົນນີ້ທຸກຄົນ ຂຶ້ນຫຼາຍມັນກໍເມື່ອຍເນາະ ຂຶ້ນໄປຫຼາຍປຸບນີ້ມັນກໍເມື່ອຍ ມັນກໍພັກໂຕລົງມາ. ແລ້ວເວລາທີ່ມັນລົງເດ້ ລົງຫຼາຍເມື່ອຍ ມັນກໍພັກໂຕເນາະ ກໍຄືຂຶ້ນໄປ ມັນຈະເປັນແນວນັ້ນເນາະ. ຄືເຮົາຈະມາເຂົ້າອໍເດີນີ້ເລີຍເນາະ ມັນອາດຈະເປັນອໍເດີທີ່ຄ່ອນຂ້າງສ່ຽງເນາະ ເພາະວ່າມັນລົງມາຍາວສົມຄວນເນາະ ແຕ່ແນວຮັບມັນຍັງຫ່າງເນາະ ຍັງຫ່າງໄກຢູ່ ແນວຮັບນີ້ມັນມີໂອກາດທີ່ຈະລົງມານີ້ເນາະ. ອັນນີ້ຄືປະສົບການເນາະ ຫຼືວ່າພາບໃນຫົວທີ່ຊູຊີເຫັນ ເພາະວ່າຊູຊີເຄີຍພົບເຄີຍເຈີມາຫຼາຍເທື່ອເນາະ ຫຼາຍເທື່ອ ຫຼາຍສິບເທື່ອ 20 ເທື່ອ ທີ່ວ່າມັນຂຶ້ນໄປຕ່ຳແນວຕ້ານແລ້ວມັນກົດລາຄາລົງມາເນາະ. ເອີ້ນວ່າອັນນີ້ຈະເປັນປະສົບການທີ່ຊູຊີເຄີຍພົບເຄີຍເຈີເທົ່ານັ້ນເນາະ ມັນກໍບໍ່ກາຣັນຕີວ່າ ຊູຊີເຫັນອັນນີ້ເດ້ ຊູຊີເຄີຍເຈີນີ້ແລ້ວມັນລົງໃນນີ້ເດ້ ບໍ່ໝາຍຄວາມວ່າຕອນນີ້ມັນກໍຊິລົງໃນນັ້ນ ບໍ່ແມ່ນເນາະ. ມັນວ່າເລື່ອງອາລົມຂອງຕະຫຼາດໃນຊ່ວງນັ້ນໆພ້ອມເດີທຸກຄົນເດີ. ເມື່ອກີ້ເຮົາພາດໄປກໍບໍ່ເປັນເລີຍເນາະ ເຮົາກໍປັບເງິນເປັນ 2 ຫຼຽນ ເພື່ອວ່າຈະມາແກ້ໄມ້ເມື່ອກີ້ເນາະ ໄມ້ເມື່ອກີ້ໄປ 1 ຫຼຽນເສຍໄປ 2 ຫຼຽນ ໄດ້ມາ 3.9 ມັນຍັງກຳໄລຢູ່ທີ່ 0.9 ຫຼຽນແນ່. ເອີ້ນວ່າອາໄສຫັກລ້າງແບບນີ້ເນາະ ເຮົາກໍຈະມາສັງເກດເບິ່ງອໍເດີນີ້ກັນທຸກຄົນ. ເອີ້ນວ່າຕາບໃດທີ່ເຮົາບໍ່ພາດຫ້າໄມ້ຕິດຕໍ່ດຽວ ແນວເລີຍກໍບໍ່ລ້າງພອດ ແນວເລີຍກໍຍັງມີກຳໄລຢູ່ເນາະ. ຄັນເປັນແທ່ງແດງແນວນີ້ ແນ່ນອນເຮົາຈະກົດຂາຍກັນທຸກຄົນ ຕາມຂາຍເລີຍເນາະ. ເອີ້ນວ່າເທັກນິກນີ້ເປັນເທັກນິກທີ່ວ່າງ່າຍໆ ສະໄຕເສືອນອນກິນເນາະ ບໍ່ໄດ້ວິເຄາະເລີຍຫຍຸ້ງຍາກເຈັບຫົວ. ພຽງແຕ່ວ່າຖ້າຫາກວ່າເຮົາຢາກແບບເຊບເນາະ ຢາກເຊບຕົ້ນທຶນຂອງເຮົາແທ້ໆ ກໍຕ້ອງໄດ້ວິເຄາະອໍເດີແລກ ແນວຊູຊີວ່າແຫຼະ ວິເຄາະອໍເດີແລກໃຫ້ມັນດີໆເນາະ ແລ້ວແມ່ນໂອເຄເນາະ. ແລ້ວຕໍ່ຈາກນັ້ນໄປເຮົາບໍ່ຕ້ອງວິເຄາະເລີຍຫຼາຍກໍໄດ້ ມີແຕ່ໃຊ້ເທັກນິກເນາະ ໃຊ້ເທັກນິກຕາມແທ່ງທຽນເລີຍກໍໄດ້ ຫຼືວ່າທຸກຄົນທີ່ແບບບໍ່ຖະໜັດເທັກນິກໂຕນີ້ ໄປໃຊ້ເທັກນິກໂຕອື່ນກໍໄດ້ ບໍ່ຈຳເປັນຕ້ອງມາໃຊ້ເທັກນິກຕາມຊູຊີເນາະທຸກຄົນເນາະ. ໃຊ້ເທັກນິກໂຕທີ່ຕົວເອງຖະໜັດເດີທຸກຄົນເນາະ ດີທີ່ສຸດ. ອັນເລີຍທີ່ແບບເຮົາຖະໜັດແລ້ວເຮົາເຮັດໂຕນັ້ນເນາະທຸກຄົນເນາະ ບໍ່ຈຳເປັນຕ້ອງໄປແອມເຜີ ຫຼືໄປຮຽນແບບເຜີເນາະທຸກຄົນເນາະ. ທຸກຄົນຖະໜັດບໍ່ຄືດຽວຢູ່ແລ້ວ. ແລ້ວເມື່ອກີ້ເຮົາຊະນະມາເນາະ ກໍໄດ້ກຳໄລຢູ່ທີ່ 3.7 ຫຼຽນ. 3.7 ປຸບນີ້ກໍຢ່າລືມເນາະ ເຮົາຈະເທຣດງົບເທົ່າໃດເຮົາເອົາໄວ້ເທົ່ານັ້ນເນາະທຸກຄົນເນາະ. ອັນ 3.7 ປຸບນີ້ເຮົາກໍເອົາເຂົ້າໄປໄວ້ເນາະ ກຳໄລ 3.7 ຫຼຽນ ເພື່ອວ່າບໍ່ໃຫ້ເຮົາແບບຫູຫັນພັນແລ່ນເນາະທຸກຄົນເນາະ. ເວລາທີ່ເຮົາເຫັນຫຼຽນຢູ່ນີ້ ອັນນີ້ຈະເປັນທຳມະຊາດຂອງຄົນ ເວລາທີ່ເຮົາເຫັນຫຼຽນຢູ່ນີ້ນະ ມັນຫຼາຍນີ້ ແມ່ນເຮົາຈະບໍ່ຢາກອອກເດ້ ເຮົາຈະບໍ່ຢາກອອກໄດ້ ອອກນ້ອຍໆນະ. ຄັນວ່າເຈົ້າເອົາ 1000 ຫຼຽນມາໄວ້ນີ້ແໝເນາະ ເຈົ້າບໍ່ຢາກອອກແລ້ວ ອໍເດີ 1 ຫຼຽນນີ້ນະ. ອັນນີ້ເປັນທຳມະຊາດຂອງຄົນຢູ່ແລ້ວ ມັນມີຄວາມໂລບເດ້ທຸກຄົນ ຢາກອອກຫຼາຍເພື່ອໃຫ້ໄດ້ກຳໄລຫຼາຍ ໄດ້ກຳໄລໄວ. ແຕ່ຢ່າລືມເດີທຸກຄົນເດີ ຢ່າລືມ ຄັນວ່າເຮົາຈະໄດ້ກຳໄລໄວ ມັນກໍຕ້ອງມາພ້ອມກັບຄວາມສ່ຽງທີ່ວ່າທີ່ເຮົາສູນເສຍຕົ້ນທຶນຂອງເຮົາໄວເນາະ. ກໍຄືການເທຣດນີ້ນະ ຈະໃຫ້ທຸກຄົນທົບທວນເບິ່ງດີໆເນາະ ແລ້ວກໍມາຄິດເບິ່ງນຳດຽວ ວ່າເຈົ້າເຂົ້າມາໃນວົງການການເທຣດນີ້ນະ ເຈົ້າເຂົ້າມາເພື່ອແບບວ່າຢາກເທຣດເອົາມື້ນີ້ແບບໃຫ້ມັນລວຍເລີຍບໍ່ ຫຼືວ່າຢາກເທຣດມື້ອື່ນມື້ຮື ຫຼືວ່າເດືອນໜຶ່ງນີ້ໃຫ້ມັນລວຍເລີຍ ສາມາດຊື້ລົດຊື້ເຮືອນໄດ້ເລີຍບໍ່? ເຈົ້າຄິດເບິ່ງດີໆເນາະ. ເອີ້ນວ່າອັນນັ້ນຈະເປັນທາງລັດເນາະ ຕາມຄວາມຄິດຫຼາຍໆຄົນ ແຕ່ວ່າຄວາມເປັນຈິງແລ້ວ ມັນບໍ່ມີຄວາມລັດເນາະ ສູ່ການລວຍໄວເນາະ ບໍ່ວ່າວົງການໃດກໍຢ່າ ບໍ່ວ່າຈະເປັນການເທຣດ ບໍ່ວ່າຈະເປັນວົງການທຸລະກິດໃດກໍຢ່າເນາະ. ຄັນເຈົ້າຢາກລວຍໄວ ມັນກໍຍາກນະທຸກຄົນເນາະ ມັນບໍ່ມີຢູ່ຈິງ ມັນເຮັດໃຫ້ເຈົ້າສູນເສຍເງິນຕົ້ນທຶນຂອງເຈົ້າໄວ. ເອີ້ນວ່າມັນເປັນໄປໄດ້ເນາະທຸກຄົນເນາະ. ເພາະສະນັ້ນເຊບເນາະ ພະຍາຍາມຮັກສາຕົ້ນທຶນ ອາໄສແບບໄດ້ກຳໄລໜ້ອຍກໍຢ່າ ຂໍໃຫ້ມັນໄດ້ກຳໄລ ໄດ້ໜ້ອຍໃຫ້ມັນໄດ້ຊົວເນາະ ໄດ້ກຳໄລໜ້ອຍດີກວ່າບໍ່ໄດ້ກຳໄລເລີຍເນາະ ຄິດວ່າແນວນີ້. ແລ້ວກໍຢ່າໃຫ້ແບບຄິດວ່າໄດ້ໜ້ອຍມັນບວກກັບນານ ໜ້ອຍບວກນານເທົ່າກັບມະຫາສານເດີ. ເອີ້ນວ່າຊິຝາກໄວ້ສ່ຳນີ້ເນາະ ເອີ້ນວ່າ EP ນີ້ກໍຢຸດສ່ຳນີ້ ໄປຕໍ່ EP ຕໍ່ໄປທຸກຄົນ.